ມື້ນີ້ສາວຕຸກພາພີ່ນ້ອງມາຈອບຮົ້ວຈອບສວນກ່ອນເດີຈ້າພີ່ນ້ອງ ລະດູຝົນມາຮອດແລ້ວ. ໂອ້ຍ ຫຍ້າຢູ່ສວນສາວຕຸກກະຈະແມ່ນມັນຫຼາຍຈ້າພີ່ນ້ອງ. ຕົ້ນໄມ້ກະງາມ ຫຍ້າກະແຮງງາມກວ່າພີ່ນ້ອງເອີຍ. ຕົ້ນອົບເຊີຍກະງາມແລ້ວຈ້າພີ່ນ້ອງ. ໝາກນັດ ຕົ້ນໝາກນັດກະງາມແລ້ວ. ປູກປີກາຍ ປີນີ້ງາມແລ້ວ ຝົນທີສອງແລ້ວ. ຫາກແຕ່ເບິ່ງພຸ້ນ ຫຍ້າແຮງມັນງາມກວ່າ ພວກຫຍ້າກ່ຽວເບິດ. ສາວຕຸກກະບໍ່ມີເວລາມາຖາກມາຖາງ ຫຍ້າກະຫຸ້ມເບິດແຫຼະ. ຕົ້ນໝາກລິນໄມ້ ສາວຕຸກປູກປີກາຍ ງາມແລ້ວປີນີ້. ເບິ່ງພຸ້ນ ໃບບັກໃຫຍ່ເປິງເຊີງຢູ່. ໝາກລິນໄມ້ແນວສາວຕຸກເອງແດ່ນີ້ ແນວໝາກໃຫຍ່ ໝາກຍາວ ໝາກຂຽວ ໝາກຫວານແຊບ. ຂົມກະບໍ່ຂົມແຮງ ມັນຫວານຫຼາຍກວ່າ. ມີສາມສີ່ຕົ້ນພຸ້ນໃດ໋ ແຕ່ວ່າຊິພາຍ່າງເບິ່ງແຕ່ສອງຕົ້ນນີ້ແຫຼະ. ນີ້ຕົ້ນໜຶ່ງ ພຸ້ນອີກຕົ້ນໜຶ່ງຢູ່ພຸ້ນ ຈັກໜ່ອຍຍ່າງໄປເບິ່ງມັນ. ນີ້ຕົ້ນໝາກນັດພຸ້ນ ໜາມ ຈະບອກ ໜາມກະມີ ໜາມແກ້ວ ໜາມແກ້ວນີ້ເປັນຕາຊັງຂະໜາດ. ສະເມັກນີ້ມີ ປູກມີສາມຕົ້ນ ແຕ່ວ່າຄືຊິຍັງແຕ່ຕົ້ນດຽວນີ້ແຫຼະ. ໝາກຫຸ່ງ ໝາກຫຸ່ງນີ້ເອົາມາໃສ່ໃໝ່ໆນີ້ແຫຼະ ເອົາມາໃສ່ຫວ່າງຝົນເລີ່ມຕົກນີ້ ເອົາມາໃສ່ໄວ້ ແບບມາຮົ້ວມາສວນ ພໍໄດ້ເກັບຕຳສົ້ມຕຳແຊວເດ້ພີ່ນ້ອງເອີຍ. ຍາມມາເຮັດວຽກຢູ່ຮົ້ວຢູ່ສວນ ຈັກຊິເປັນໝາກຫຸ່ງຜູ້ໝາກຫຸ່ງແມ່ເດີ ປູກສາມຕົ້ນ ບໍ່ວ່າຕິຊິບໍ່ໄດ້ຕົ້ນແມ່ພໍຕົ້ນ. ໝາກນັດຂ້ອຍ ໝາກນັດຂ້ອຍກະຫຼາຍເດ້ ໝາກນັດຂ້ອຍກະຫຼາຍ. ໝາກຫຍ້າທົ່ວເໝິດພຸ້ນ ແຖວນັ້ນຂ້ອຍບໍ່ທັນໄດ້ມີເວລາມາຖາກມາຖາງ. ບາງບ່ອນຂ້ອຍມີ ຂ້ອຍມາຂ້ອຍກະຫຼົກນຳເດ້ນີ້. ແຖວນີ້ກະແປ້ນແດ່ໜ້ອຍໜຶ່ງ ຂ້ອຍຫຼົກ ຂ້ອຍຖອນຫຍ້າອອກໃຫ້ເດ້. ຂ້ອຍປູກໃສ່ຕາມເປີ້ນ ຕາມຕະລິ່ງນີ້. ໂຕນີ້ກະຢູ່ຕະລິ່ງຄືກັນ ຄືຊິແມ່ນວ່າມັນໂກນໃນລຸ່ມຫັ້ນ ນ້ຳເຊາະເດ້ ມັນກະເປັນໂກນຢູ່ລຸ່ມ ເປັນໂພງຢູ່ລຸ່ມ. ນີ້ ໝາກນັດຊຸມນີ້ເປັນໝາກນັດຫວານເໝິດເດ້. ຂ້ອຍປູກແຕ່ໝາກນັດຫວານ ໝາກນັດສົ້ມຂ້ອຍບໍ່ປູກ ຂ້ອຍບໍ່ມັກ. ນີ້ໝາກກະຖິນນ້ອຍນີ້ ກະຖິນນ້ອຍນີ້ຂ້ອຍກະປູກນີ້. ເປັນຫຍັງຂ້ອຍປູກນີ້ ປູກໃຫ້ມັນຄູ່ກັນກັບຕົ້ນໝາກຫຸ່ງ. ຍາມຂ້ອຍມາຮົ້ວມາສວນ ຂ້ອຍຢາກກິນຕຳໝາກຫອກໝາກຫຸ່ງ ຂ້ອຍກະມີຜັກກັບເດ້ພີ່ນ້ອງ. ນີ້ ກະຖິນຍອດຂາວນີ້ ກະຖິນຍອດຂາວນີ້ມັນແຊບເດີ ຍອດຂາວນີ້ ກະຖິນອັນນີ້ແຊບ. ຕຳໝາກຫອກໝາກຫຸ່ງ ໂອ້ຍ ເຂົ້າກັນ ໝາກກະແຊບ ຍອດກະແຊບ ກະຖິນນ້ອຍນີ້. ໝາກຕູມຂ້ອຍ ຈະເບິ່ງເອົາ ງາມເລີຍເດ້ ຕົ້ນໝາກຕູມຂ້ອຍນີ້. ອັນນີ້ຄືຕົ້ນໝາກຕູມ ໃບນີ້ກະກິນໄດ້ນີ້ ໃບອ່ອນ ໃບດິບມັນນີ້ ເກັບໄປກິນກັບລາບກ້ອຍຊອຍແຊ ເທິງຫອມເທິງມັນ. ນີ້ ໝາກມັນຫັ້ນ ເຮົາເອົາໄປເຮັດຊາ ນີ້ເຂົາເຮັດຊາຕົ້ມນ້ຳນີ້ ລົດຄວາມດັນ ລົດຕັງຊົງ ລົດເບົາຫວານອີ່ຫຍັງຫັ້ນ ໝາກມັນນີ້ແຫຼະ. ມີໜາມໃດ໋ ກົກໝາກຕູມນີ້ກະມີໜາມຄືກັນເດ້ໝູ່ເຈົ້າເອີຍ. ມັນຕະກຸນດຽວກັບໝາກກະສັງໄດ໋ນີ້. ໝາກກະສັງມີໜາມ ເພິ່ນກະມີໜາມຄືກັນໄດ໋ນີ້. ນີ້ ໜາມນີ້ຄົມຂະໜາດໃດ໋ ເທິງຄົມເທິງແຫຼມເດ້ນີ້. ນີ້ ງາມຄືກັນ ຂ້ອຍປູກສາມຕົ້ນ ໃຫຍ່ໝົດສາມ ງາມເບິດສາມ ຢູ່ໃນສວນນີ້. ໝາກກະສັງຫັ້ນສອງຕົ້ນ ໝາກຕູມສາມຕົ້ນ. ມັນເປັນໝາກໄມ້ພື້ນເມືອງລາວເຮົາເອງ ມັນຊິເລີ່ມຫາກິນຍາກ ຂ້ອຍກະປູກປະໄວ້ໝູ່ເຈົ້າເອີຍ. ຜູ້ໃດບໍ່ມີເນາະ ບໍ່ມີແນວ ຜູ້ໃດຢາກປູກຫັ້ນ ຂ້ອຍຍັງມີຢູ່ເບ້ຍມັນ ແຕ່ປີກາຍປີຊືນນັ້ນ ມາປີນີ້ເບ້ຍມັນກະໃຫຍ່ ເບ້ຍມັນກະງາມ ຍັງຢູ່ໃນຖົງ ແຕ່ວ່າເບ້ຍງາມແລ້ວ ໃຫຍ່ແລ້ວ. ຜູ້ໃດຢາກໄດ້ໄປປູກນີ້ ເບິ່ງເອົານີ້ ຕົວຢ່າງນີ້ຂອງຂ້ອຍນີ້ ຈະເບິ່ງເອົາຕິ ມັນກະຍັງໃຫຍ່ຍັງງາມປານນີ້. ໝູ່ມັນຢູ່ໃນຖົງກະງາມຄືກັນ. ອັນນີ້ມັນອອກຈາກຖົງ ມັນກະບໍ່ຫຼຸດລື່ນກັນດອກ ໃນຖົງກະງາມກັນ ອາຍຸມັນຫຼາຍປີເລີຍ. ນີ້ຕົ້ນມັນ ຂ້ອຍກະມັນມາຈອບຢູ່ ຫາກແຕ່ວ່າຫຍ້າກະມັນຫຼາຍ ເອົາບໍ່ໄຫວກະປະໄປນຳ ຫຼົກໄປນຳ ໂຕໃດໄດ້ຫຼົກກະຫຼົກ ໂຕບໍ່ໄດ້ຫຼົກກະປະ. ຜັກກຸມນີ້ ຜັກກຸມປູກໄວ້ ບາດເທື່ອເຮົາບໍ່ຮູ້ເນາະ ອະນາຄົດ ບາດເທື່ອຢາກ ແຕ່ປັດຈຸບັນນີ້ບໍ່ຢາກ ບໍ່ມັກດອກຜັກກຸມ ແຕ່ວ່າຕໍ່ໄປບາງເທື່ອມັກເນາະ. ການເວລາປ່ຽນແນວຄິດຈິດໃຈຄົນ ບາງເທື່ອມັນປ່ຽນ ບາງເທື່ອເຮົາຢາກກະມີປູກໄວ້ອະນາຄົດວ່າຊັ້ນຊະ. ຜັກກຸມເຮັດສົ້ມ ສົ້ມຜັກກຸມ ຂ້ອຍປູກປະມານສອງຕົ້ນສາມຕົ້ນນີ້ແຫຼະ ຢູ່ໃນສວນນີ້. ເບ້ຍກະມີເດີນີ້ ເບ້ຍຜັກກຸມນີ້ກະມີນີ້ ແຕ່ປີກາຍປີຊືນຢູ່ໃນຖົງຄືກັນ. ຜູ້ໃດຢາກໄດ້ ຜູ້ໃດຢາກໄດ້ໄປປູກນຳ ມີຄືກັນ. ເດ້ ກົກໝາກລິນໄມ້ຂ້ອຍຕົ້ນທີສອງນີ້. ມັນເປັນໝາກລິ້ນໄມ້ເຕ້ຍເດີ ເປັນໝາກລິ້ນໄມ້ເຕ້ຍ ຂ້ອຍເຮັດເອງວ່າຊັ້ນຊະ ຂ້ອຍເຮັດໃຫ້ມັນເຕ້ຍ ໝາກຂຽວ ໝາກໃຫຍ່ ໝາກຍາວ ແລ້ວກໍໝາກຫວານ ຂົມໜ້ອຍໜຶ່ງ ແຕ່ມັນຫວານຫຼາຍກວ່າ ແລ້ວມັນແຊບ ເຮົາກິນໝາກລິ້ນໄມ້ນະເດີ ໝູ່ເຈົ້າເອີຍ. ໝາກນັດຂ້ອຍ ໂອ້ຍ ໝາກນັດຂ້ອຍກໍງາມແຮງ ປີນີ້ບໍ່ທັນໄດ້ເປັນດອກໝາກ ອີກປີໜ້າພຸ້ນຈັ່ງຊິເລີ່ມເປັນໝາກໄດ໋ນີ້. ຫຼາຍ ຫຼາຍກໍໄດ້ເດີ ຂ້ອຍປູກໝາກນັດ ຫຍ້າຖ້ວມມັນກໍເລີຍແນມບໍ່ເຫັນມັນ ທີ່ຈິງມັນກໍມີຫຼາຍກໍຢູ່. ໂອ້ຍ ຕົ້ນໝາກຄໍແລນ ຂ້ອຍສະມາເຮັດໃບເປິງເຊີງຢູ່ ຄວາມເພິ່ນງາມນີ້ ງາມເດ້ ງາມແຮງ ຕົ້ນບັກໃຫຍ່ເລີຍ ຕົ້ນໝາກຄໍແລນຂ້ອຍ ຫຍ້າກໍງາມເດີ ໝູ່ເຈົ້າເອີຍ ສວນຂ້ອຍນີ້ ບໍ່ແມ່ນວ່າງາມແຕ່ຕົ້ນໄມ້ ຫຍ້າແຮງມັນງາມກວ່າ. ຕົ້ນໝາກນ້ຳນົມຂ້ອຍມີຕົ້ນດຽວນະ ຕົ້ນໝາກນ້ຳນົມອັນນີ້ ນີ້ກໍງາມແຫຼະ ຕົ້ນໝາກນ້ຳນົມນີ້ກໍໄດ້ ປູກປີກາຍຄືກັນ ຕົ້ນດຽວນີ້ແຫຼະ ໝາກນ້ຳນົມບໍ່ຖ້າປູກຫຼາຍດອກ ຕົ້ນດຽວກໍເຫຼືອເຟືອ ຄັນເພິ່ນເປັນໝາກນະ ມັນເປັນຕົ້ນວ່າໃຫຍ່ອີກ ແລ້ວກໍໝາກກໍໝາກຫຼາຍໆ ເຈົ້າຊິກິນທັນບໍ່ ຄັນມັນເປັນໝາກຫັ້ນ. ໝາກນັດຂ້ອຍ ຕົ້ນກະຖິນຂ້ອຍມີຕົ້ນໜຶ່ງ ຂ້ອຍປູກຢູ່ໃນຫັ້ນ ນີ້ ແຕ່ວ່າເຄືອຕຸ່ມ ເຄືອອັນນັ້ນ ເຄືອກ້ຽວມັນເບິດ ຂ້ອຍມາມື້ໜ້າພຸ້ນແລ້ວ ຂ້ອຍຈັ່ງຊິມາດຶງເຄືອອອກໃຫ້. ໂອ້ ຕົ້ນມັນເດ້ ເບິ່ງ ແຕ່ວ່າ ສຳລັບເປັນຈັ່ງຊີ້ຫັ້ນ ດິນຄືວ່າຢາກເຫຍື່ອຍ ຂ້ອຍປູກໃສ່ຕະລິ່ງຍ້ອນຫຍັງ ຂ້ອຍຢາກປ້ອງກັນດິນເຈື່ອນ ແຕ່ວ່າມັນສາມາດຊິເຈື່ອນໄປຕາມຂີ້ດິນ ຂ້ອຍເບິ່ງນີ້ ໂອ້ຍ ຂ້ອຍເບິ່ງຄັກແລ້ວ ສົງໄສຂ້ອຍຊິໄດ້ຍ້າຍເດ້ນີ້ ອີ່ຕົ້ນມັນນະ ບໍ່ແມ່ນຫຍັງ ຢ້ານມັນລົງກັບຂີ້ດິນນີ້ ເຈົ້າເຫັນບໍ່ນີ້ ຂ້ອຍປູກໃສ່ຕະລິ່ງ ປູກໃສ່ຕາພັງນີ້ນະ ໝູ່ເຈົ້າ. ຂ້ອຍປູກໃສ່ຕາພັງ ແຕ່ວ່າມັນສາມາດຊິໄປກັບຕາພັງແລ້ວ ຂ້ອຍເບິ່ງນີ້ ສົງໄສຂ້ອຍຊິໄດ້ຍ້າຍຂຶ້ນມາເທິງແດ່ນີ້ ຂ້ອຍເບິ່ງນີ້ ຊິຍ້າຍມາພີ້ແຫຼະ ມາບ່ອນແຖວຂ້ອຍຢືນພີ້ ຂ້ອຍຊິເອົາມານີ້ແຫຼະ ມື້ໜ້າຂ້ອຍຊິມາຍ້າຍແຫຼະ ເຫັນບໍ່ ຕົ້ນໝາກກະຖິນຂ້ອຍ ສອງສາມຕົ້ນແລ້ວ ຂ້ອຍປູກ ອັນນີ້ຕົ້ນທີສອງ ຕົ້ນທີສາມຢູ່ລຸ່ມພຸ້ນ ຂ້ອຍປ້ອງກັນບໍ່ໃຫ້ມັນເຫຍື່ອຍມັນຫຍັງຫັ້ນນະ ຂ້ອຍກໍເລີຍປູກໃສ່ນີ້ ຫາກແຕ່ວ່າຄືວ່າເພິ່ນຊິເຫຍື່ອຍໄປກັບຂີ້ດິນແຫຼະ ຂ້ອຍຊິຍ້າຍມັນມາມື້ໜ້າພຸ້ນແຫຼະ ມື້ນີ້ບໍ່ທັນແຫຼະ ມື້ນີ້ມາຈອບຄືຊື່ ຢູ່ໃນນີ້ຂ້ອຍມີຕົ້ນໝາກຫວດຕົ້ນໜຶ່ງ ຂ້ອຍປູກ ເຫັນບໍ່ ຫຍ້າກໍຖ້ວມ ໂອ້ ພິລຶກພິໂລອີ່ຫຼີຫຍ້ານີ້ ໝາກຫວດຂ້ອຍກໍປູກ ໝູ່ເຈົ້າເອີຍ ປູກແນວໝູ່ບໍ່ປູກວ່າຊັ້ນຊະ ອັນນີ້ໝາກນີ້ປ່າ ຈັກເຂົາຊິເອີ້ນໝາກອີ່ຫຍັງເດ້ ໝູ່ເຈົ້າເອີຍ ຈັກຊິເວົ້າໝາກອີ່ຫຍັງ ໝູ່ຈັ່ງຊິຮູ້ ເວົ້າແນວໝູ່ບໍ່ຮູ້ເນາະ ບໍ່ແມ່ນໝາກສາເກເດ້ ໝູ່ເຈົ້າ ນີ້ ລຳເກົ່າມັນຕາຍແລ້ວ ມັນກໍແຕກລຳໃໝ່ນີ້ເດ້ ນີ້ລຳເກົ່າມັນ ເຫັນບໍ່ນີ້ ລຳເກົ່າມັນຕາຍແລ້ວນີ້ ມັນຕາຍແລ້ວນີ້ ລຳເກົ່າມັນຕາຍແລ້ວນີ້ ກໍແຕກຍອດໃໝ່ນີ້ເດ້ ແຕກຍອດໃໝ່ນີ້ ໝາກ ເອີ້ນວ່າໝາກມີ້ປ່ານະ ບໍ່ແມ່ນສາເກເດີ ຄົນລະອັນເດີ ໝູ່ເຈົ້າ ໝາກມີ້ປ່າ ໂອ້ ໝາກຕອງຂ້ອຍຕົ້ນນີ້ງາມແຮງຂະໜາດ ປີກາຍຂ້ອຍມາຕັດຫຍ້າ ແມ່ນຫຍັງເດ້ມາກິນ ຈະເບິ່ງຕິ ໂອ້ຍ ກິນຄືກິນໂຕກັດກິນໃບອ່ອນໆໂລດ ຊິໄດ້ຫາຢາມາສີດແລ້ວນີ້ ຕັດຫຍ້າປີກາຍນີ້ຖືກຈັກຕັດຫຍ້າຂ້ອຍຕັດຂາດເຄິ່ງ ໝູ່ເຈົ້າເອີຍ ບາດນີ້ເພິ່ນກໍແຕກຍອດໃໝ່ກໍງາມແຮງ ຕົ້ນໝາກຕອງ ໝາກຕອງແນວພັນເດ້ນີ້ ແນວເຂົາຕິດຕາຕິດຫຍັງຫັ້ນແຫຼະນະ ກໍປູກສອງຕົ້ນຢູ່ໃນສວນ ໝາກຕອງປຸຍຝ້າຍ ໝາກຕອງພັນໝາກໃຫຍ່ ໝາກໃຫຍ່ ໝາກຊິນຫຼາຍ ເນື້ອຫຼາຍເດ້ ເນື້ອມັນແບບວ່າມັນເປັນແບບແນວບໍ່ສົ້ມແຮງ ໝາກມ່ວງໄຂ່ຂ້ອຍ ໝາກມ່ວງໄຂ່ເດ້ນີ້ ນີ້ກໍຕົ້ນໜຶ່ງ ໂອ້ຍ ມີຕົວແຕນຢູ່ເທິງ ນີ້ຕົ້ນໝາກມ່ວງໄຂ່ ໝາກມ່ວງໄຂ່ກະທິຂ້ອຍກໍປູກ ໝາກມີ້ປ່າຂ້ອຍຕົ້ນທີສອງ ອັນນີ້ ມາຈອບ ຫຼາຍມື້ບໍ່ໄດ້ມາສວນກໍເລີຍມາຈອບ ຕົ້ນຜີພວນຂ້ອຍງາມເລີຍເດ້ ໝູ່ເຈົ້າ ນີ້ຕົ້ນຜີພວນ ອັນນີ້ນະ ນີ້ຜີພວນເດີ ໝູ່ເຈົ້າຜູ້ໃດບໍ່ເຄີຍເຫັນ ຂ້ອຍກໍບໍ່ເຄີຍເຫັນ ຫາກຳລັງຂ້ອຍເຫັນນີ້ແຫຼະ ຕົ້ນໝາກຜີພວນ. ຕົ້ນລຳດວນຂ້ອຍຕົ້ນນີ້ ອູ້ຍ ມາຫຍ້າຫຸ້ມແຂງແຮງແທ້ ງາມຢູ່. ພຸ້ນ ໝາກກະບົກ ຕົ້ນກົກກະບຸກ ບໍ່ແມ່ນໝາກກະບົກ ກົກກະບຸກ. ນີ້ແກງໃສ່ໜໍ່ໄມ້ ຜູ້ໃດໄດ້ແກງໜໍ່ໄມ້ນີ້ ເອົາມັນໄປແກງໃສ່ນີ້ ໂອ້ຍ ແຊບ ແຕ່ວ່າແກງໜໍ່ໄມ້ໃສ່ລຳກະບຸກ ກະບຸກຄັນໄດ໋ ເຮົາຕ້ອງເຮັດເປັນໄດ໋ ຈຶ່ງເປັນກິນໄດ໋ ເຮັດບໍ່ເປັນນີ້ຄັນໄດ໋. ມາຈອບເບິ່ງຕົ້ນສົມມໍຂ້ອຍຕົ້ນນີ້ ຢູ່ໄກໝູ່ໄກກອງ ດຶງເຄືອອອກໃຫ້ເພິ່ນກ່ອນ. ນີ້ ເຄືອກ່ຽວ ນີ້ກໍຕົ້ນສົມມໍຈ້ະພີ່ນ້ອງ ຕົ້ນໝາກສົມມໍມີສອງຕົ້ນ. ຂ້ອຍຕັດບໍ່ໄດ້ເຫິງໄດ໋ຫຍ້ານີ້ ຂ້ອຍຕັດໄດ້ປະມານເດືອນຫຼັງນີ້ນະ ມາເດືອນນີ້ເພາະວ່າເຜືອກ. ຕົ້ນໝາກແຊວ ຕົ້ນໝາກແຊວ ຕົ້ນໝາກແຊວນີ້ກໍມີຕົ້ນດຽວນີ້ແຫຼະ ເບິດຮົ້ວເບິດສວນ ຕົ້ນໝາກແຊວມີຕົ້ນດຽວຄໍລໍ. ຕົ້ນໝາກຕອງ ຕົ້ນທີສອງ ຕົ້ນນີ້ບໍ່ມີແນວມາກິນມັນ ບໍ່ໄດ້ມີແນວມາກິນຍອດ ກັດຍອດ. ຕົ້ນບາງຢ່າງນີ້ຕິ ມີແນວມາກັດຍອດ ຊິໄດ້ຫາຢາມາສີດກ່ອນ. ອັນນີ້ແມ່ນຕົ້ນໝາກຕອງ. ແມ່ເອົາແຕນຕົວນັ້ນກິນໄດ້ບໍ່ຫະ? ວ່າໃຜຊິໄປກິນແຕນເຈົ້າກໍໄດ້. ອີແມ່ເອົາ ໜາມເກາະຂາເດີ. ບໍ່ ບໍ່ ເຫັດເບື່ອ. ນີ້ນະ ມັນຈະມາເປັນສີນີ້ນະ. ຕົ້ນໝາກມ່ວງໂລຂ້ອຍ ຕົ້ນໝາກມ່ວງໂລຂ້ອຍ. ຂ້ອຍມາພວນດິນແລ້ວໄດ໋ນີ້ໄດ໋ ໃສ່ຝຸ່ນແລ້ວ ຕົ້ນປີນີ້ໃຫຍ່ແລ້ວເດ້ຫັ້ນ ຕົ້ນໃຫຍ່ແລ້ວປີນີ້. ໃຊ່ແມ່ ເພິ່ນບໍ່ທັນໄດ້ແຕກຍອດໃໝ່ຊ້ຳນີ້. ແມ່ເອົາ ໝາກໄດ້ປີກາຍນີ້ ຫາກແຕ່ຂ້ອຍເດັດໝາກຖິ້ມ ອັນນີ້ເຫັນບໍ່ ແຊງ ໝາກ. ແມ່ເອົາຫັງຫຍັງ? ຢ່າໄປເຮັດໄດ້ຕູ້ ມັນຕອດຈະໄດ້. ໃຊ່ແມ່ ປີກາຍນີ້ໝາກໄດ້ ແຕ່ຂ້ອຍເດັດຖິ້ມ ຂ້ອຍບໍ່ໃຫ້ເປັນໝາກ. ແມ່ໂອ້ຍ ມັນ ແລະມັນມີບາງແລະກິນໄດ້ໄດ໋ແມ່ ແມ່ຈະມາເດັດມັນຖິ້ມ. ເດັດຖິ້ມ ກົກມັນນ້ອຍ ບໍ່ທັນໃຫ້ມັນເປັນ. ກົກມັນນ້ອຍ. ສົມມໍຂ້ອຍຕົ້ນທີສອງ ສົມມໍຂ້ອຍຕົ້ນທີສອງ. ທີ່ຈິງຫັ້ນຂ້ອຍກໍເລາະພວນດິນບາງຕົ້ນ. ແມ່ເອົາຕົ້ນອີ່ຫຍັງ? ພວນດິນແດ່ ເສຍຫຍ້າແດ່. ຕົ້ນສົມມໍ ຕົ້ນສົມມໍຢ່າເຮັດ. ເບິ່ງ ຂ້ອຍຊິຫຼົກຫຍ້າອອກນີ້ ຊິດຶງເຄືອຫຍ້າອອກນີ້. ແມ່ເອົາຕົ້ນອີ່ຫຍັງ? ບໍ່ແມ່ນ. ເອົາ ກໍຍັງວ່າສົມມໍ ເຈົ້າກໍບໍ່ມັກ. ແມ່ເອີຍ ແລ້ວມັນເປັນແນວໃດ? ບໍ່ຮູ້ ບໍ່ຈັກ ຖ້າມັນໝາກ ຂ້ອຍຈັ່ງຊິເປັນອະທິບາຍ. ນີ້ເຈົ້າບໍ່ຮູ້ ອະທິບາຍຄົນບໍ່ຮູ້ກໍ ແມ່ເອີຍ ຢ່າໄປທຸບມັນໄດ໋. ນີ້ນະ ໜາມ ເຄືອໜາມ ຢ່າເຮັດ. ເບິ່ງ ເບິ່ງ ຊິຫຼົກຖິ້ມ. ເອົາແມ່ ມັນຊິເກາະຂານີ້. ນີ້ຕົ້ນສົມມໍຂ້ອຍຕົ້ນນີ້ງາມກວ່າໝູ່. ງາມກວ່າໝູ່. ເອີ ສົມມໍຂ້ອຍຕົ້ນນີ້ງາມເດີ ໝູ່ເຈົ້າ. ງາມກວ່າໝູ່. ແມ່ເອີຍ ແມ່ອີ່ຫຍັງມັນກັດຂອງແມ່? ແມງໄມ້ມາກິນໃບມັນ ກໍຢ່າມັນ ບໍ່ຕາຍດອກ. ຊິຫຼົກຫຍ້າເຄືອອອກກ່ອນ ວ່າຕົ້ນ ຊອກຫາຕົ້ນມັນນີ້ນາ ໂຕຫຍ້າເຄືອນີ້ຢູ່ໃສຕົ້ນມັນ. ມັນກ່ຽວນີ້ ຫຍ້າຂົນນີ້ ຄັນເພິ່ນໄດ້ກ່ຽວນີ້ ໂອ້ຍ ນີ້ ນີ້ຫຍ້າຂົນໂຕນີ້ນີ້ ນີ້ເຫັນບໍ່ເຄືອມັນ ນີ້ ຄັນເພິ່ນໄດ້ກ່ຽວກົກໄມ້ນີ້ແມ່ນ ໂອ້ ລຽບຮ້ອຍແລ້ວໃດ໋ ຮັດກົກໄມ້ໂລດ ມີແຕ່ກຽມຕົວຕາຍແລ້ວກົກໄມ້ຈ້ະ. ຂ້ອຍຫຼົກຫຍ້າອອກ. ຂ້ອຍຫຼົກຫຍ້າເຄືອ ຫຼົກຮາກມັນຫັ້ນນະ ຊອກຫາກົກມັນ ແລ້ວກໍຫຼົກຮາກມັນອອກ ບໍ່ໃຫ້ມັນຂຶ້ນໄປໃສ່ກົກໄມ້. ເຮົາກໍບໍ່ມີເວລາແດ່ນະ ເຮັດ ຢູ່ກັບບ້ານຢູ່ ແຕ່ວ່າເຮົາເຮັດຂອງຂາຍກໍບໍ່ມີເວລາ. ອັນນີ້ແມ່ນຕົ້ນມະຂາມປ້ອມຂ້ອຍ. ລະດູຝົນມາແລ້ວນີ້ ມັນກະໃບບໍ່ໄດ້ງາມເດີ ກົກມະຂາມປ້ອມ ຄືວ່າມັນໃບຫຼົ່ນໄດ໋. ຍາມຝົນມາແລ້ວມັນຊິໃບຫຼົ່ນເດ້ ຍາມແລ້ງນີ້ງາມເດ້ ນີ້ ກະແຕກຍອດໃໝ່ກະມີຢູ່ນີ້ ແຕ່ວ່າມັນຢາກເປັນເພ້ຍເດີ ເພ້ຍຫຼາຍນີ້ ນີ້ ຂ້ອຍຊິໄດ້ຖືຢາມາ ໃສ່ແມ່ ຕົວເພ້ຍ ຖືຢາມາສີດໃຫ້ກ່ອນເທື່ອໜ້າ ແມ່ເອີຍ ໃສ່ເພ້ຍ ເບິ່ງແດ່ ຕົວເພ້ຍ ເບິ່ງເພ້ຍກິນ ສະເພາະມັນບໍ່ງາມ ໃສ່ແມ່ນີ້ ຝົນມາລະເພ້ຍ ອີແມ່ເອີຍ ແຕ່ນອີຫຍັງຫະ ຊິໄດ້ຖືຢາມາສີດໃຫ້ ເພື່ອວ່າຊິງາມຢູ່ ຝົນມາລະຕົວເພ້ຍ ໂອ້ ເບິ່ງພຸ້ນ ແມ່ນເບິດລະນີ້ ຈັກເພ້ຍຫຍັງ ຂ້ອຍບໍ່ເຄີຍເຫັນ ນີ້ ບໍລິເວນຍອດມັນກິນ ໂຕຂຽວໆ ແລ້ວກໍຈັບຕາມຍອດນີ້ເດ້ ນີ້ໆ ຊິໄດ້ຖືຢາມາສີດ ຕົ້ນໃຫຍ່ເດ້ ຕົ້ນມະຂາມປ້ອມຂ້ອຍກໍດີ. ຢ່າເຮັດແນວນັ້ນຕິ ມາແມ່ເຈັບນະ ໂອ້ຍ ອັນນັ້ນ ຍັງບໍ່ແມ່? ໝາກໝີ່ປ່າຂ້ອຍ ຕົ້ນທີສອງ ແມ່ເອີຍ ຕົ້ນທີສາມ ຂ້ອຍມີສາມຕົ້ນ ແມ່ເອີຍ ໃສ່ໝາກໝີ່ ແມ່ເອີຍ ອັນນີ້ ນີ້ ອັນນີ້ໝາກມ່ວງໜັງ ໝາກມ່ວງໜັງ ພື້ນບ້ານພື້ນເມືອງເຮົາເອງ ຂ້ອຍກໍປູກຕົ້ນໜຶ່ງ ປູກແນວລະຕົ້ນສອງຕົ້ນນະ ບໍ່ປູກຫຼາຍດອກ ມັນເປັນກໍສ່ຳໃດຊິກິນ ນີ້ ຫຍ້າໂຕນີ້ ອຸ້ຍ ແຂງແຮງເດ້ ຄັນເພິ່ນໄດ້ຂຶ້ນກົກໄມ້ນີ້ ເພິ່ນກ່ຽວມຸງໂລດໃດ ອັນນີ້ເຂົາຈັ່ງວ່າຂ້ອຍ ຄັນຂ້ອຍເຫັນແລ້ວ ຂ້ອຍຈະເອົາອອກໂລດ ຂ້ອຍເຫັນຢູ່ມໍ່ໆກົກນັ້ນ ຂ້ອຍເອົາອອກໂລດ. ອຸ້ຍ ຕົ້ນນີ້ງາມແຮງ ໝາກໝີ່ປ່າຂ້ອຍ ເຮົາກິນໃນໄດ໋ ໝາກໝີ່ປ່າ ເຮົາກິນໃນໄດ໋ ບໍ່ໄດ້ກິນເນື້ອໄດ໋ ມັນສຸກ ມັນເຖຍ ມັນຫຼົ່ນ ເຮົາກໍກິນໃນ ເອົາໃນມັນມາປຸງແຕ່ງອາຫານ ມາຕົ້ມ ມາໝົກກິນ. ໝາກຂາມຫວານຂ້ອຍຕົ້ນນີ້ ໝາກຂາມຫວານຂ້ອຍກໍງາມເດ້ ມັນເປັນແບບເຂົາຕໍ່ງ່າໄດ້ເດີ ບໍ່ແມ່ນຂ້ອຍກ້າເອງເດ້. ໂອ້ຍ ໝາກເອບິວຂ້ອຍຕົ້ນນີ້ ສະແມ່ນຕາອີ່ຕົນສາດ ທີ່ຈິງກໍງາມເດ້ ແມ່ເອີຍ ໄດ້ແລ້ວ ມີງ່າມີຫຍັງຈົບງາມ ບັດນີ້ແມງໄມ້ມາກິນ ແມ່ເອີຍ ໝົດເລີຍ ເຫຼືອແຕ່ແກ່ນ ຂ້ອຍກໍຕັດຖິ້ມໃຫ້ແຕກຍອດໃໝ່ ຂ້ອຍຊິສີດຢາພຽນໄວ້ບໍ່ໃຫ້ແມງໄມ້ມາກິນ ແມງໄມ້ປີກແຂງຫັ້ນນະ ກັດກິນຄໍໂລດ ກັດບ່ອນໃດເປັນຍອດ ແມ່ນກັດກິນຍອດໂລດ ກົກໄມ້ຕາຍເດີ ແມງໄມ້ອັນນັ້ນກິນນະ. ຂ້ອຍເຫັນແລ້ວຂ້ອຍຫຼົກອອກໂລດ ຫຍ້າເຄືອນີ້ ເພາະວ່າຄັນມັນຂຶ້ນໄດ້ແລ້ວມັນກ່ຽວກົກໄມ້ເຮົາໂລດໄດ໋ ມຸງກົກໄມ້ເຮົາໂລດໄດ໋ ຢ່າໄປອັນນັ້ນ ຢ່າໄປເດັດຍອດກົກໄມ້ເດ້. ເອີ ຂໍເອົາຕະແປດ ສະຕໍຂ້ອຍກໍມີຕົ້ນໜຶ່ງ ໝູ່ເຈົ້າເອີຍ. ຂ້ອຍບໍ່ເຂົ້າໃຈ ແບບວ່າຂ້ອຍຢາກໃຫ້ແຕກຫຼາຍກິ່ງຫຼາຍງ່າ ບໍ່ຍອມແຕກ ຂ້ອຍຕັດນີ້ຫຼາຍເທື່ອຫຼາຍທີແລ້ວໃດ໋ ໝູ່ເຈົ້າເອີຍ ຕັດຫຼາຍເທື່ອຫຼາຍທີແລ້ວ ສະຕໍນີ້ ຢາກໃຫ້ແຕກຍອດຫັ້ນນະ ແຕ່ບໍ່ຍອມແຕກ ຕັດຍາມໃດກໍຂຶ້ນມາຍອດດຽວ ຕັດຍາມໃດກໍຂຶ້ນມາຍອດດຽວ ນີ້ ຈະເບິ່ງ ນີ້ເດ້ ນີ້ ນີ້ ຂ້ອຍກໍຕັດໝ່ອງນີ້ ແຕ່ກີ້ຂ້ອຍຕັດໝ່ອງນີ້ນີ້ ມັນບັງເນາະ ນີ້ ຍອດເກົ່ານີ້ ແຕ່ກີ້ຂ້ອຍຕັດໝ່ອງນີ້ ຕັດໝ່ອງນີ້ ເພິ່ນກໍມາແຕກຢູ່ນີ້ ກໍຂຶ້ນມາອັນດຽວ ຂຶ້ນມາອັນດຽວ ຂ້ອຍກໍຢາກໃຫ້ແຕກອີກ ຂ້ອຍກໍຕັດໝ່ອງນີ້ອີກ ຕັດໝ່ອງນີ້ກໍຂຶ້ນມາອັນດຽວອີກຄືເກົ່າ ໂຕນີ້ນີ້ບໍ່ຊົງ ນີ້ ນີ້ ຂ້ອຍຕັດໃໝ່ນີ້ ຕັດໃໝ່ນີ້ ຕັດໃໝ່ນີ້ກໍ ຕັດໃໝ່ແລ້ວກໍຂຶ້ນມາອັນດຽວຄືເກົ່ານີ້ ຂ້ອຍເບິ່ງ ໂຕສອງອັນທາງຂ້າງນີ້ບໍ່ຊົງ ນີ້ບໍ່ຊົງ ບໍ່ຊົງ ເພິ່ນຊິໃຫຍ່ດອກນີ້ ນີ້ກໍແໜງຄືກັນນີ້ ນີ້ ແໜງ ໂຕນີ້ ນີ້ກໍແໜງນີ້ ນີ້ ຫາກບໍ່ຊົງເພິ່ນຊິໃຫຍ່ ຂ້ອຍເບິ່ງນີ້ ສອງອັນນີ້ບໍ່ຊົງຊິໃຫຍ່ ໂຕນີ້ຄືຊິໃຫຍ່ ຊິເປັນລຳກາງເລີຍນີ້ ຂ້ອຍເບິ່ງ ຊິເປັນກົກກາງເລີຍ. ບາງເທື່ອຂ້ອຍກັບໂຕນີ້ກໍ ໃຫ້ໂຕນີ້ໃຫຍ່ອີກຈັກໜ່ອຍ ຂ້ອຍຊິຕັດອີກນີ້ ຂ້ອຍໃຫ້ໂຕນີ້ໃຫຍ່ອີກຈັກໜ່ອຍນີ້ ຂ້ອຍຊິຕັດອີກນີ້ ຂ້ອຍຢາກໃຫ້ມັນມີຫຼາຍງ່າຫັ້ນນະ ໝູ່ເຈົ້າ ແຕ່ມັນບໍ່ຍອມອອກຫຼາຍງ່າ ອັນກົກອັນນີ້ ຂ້ອຍກໍບໍ່ເຂົ້າໃຈ ບໍ່ຍອມອອກຫຼາຍງ່າ. ອັນນີ້ມະຍົງ ມະຍົງຊິດໂຕນີ້ ມະຍົງຊິດ ຫຼືວ່າໝາກພາງ ໝາກສະຕໍລູກ. ເນຍ ອັນນີ້ໝາກມີ້ມັນ ຕົ້ນໝາກມີ້ຫຼົ່ນໃບເນາະ. ນີ້ໝາກມ່ວງໂລ ໝາກມ່ວງໂລ ເຂົາເອີ້ນວ່າໝາກມ່ວງແອັບເປິ້ນຫັ້ນເດ້ ໝູ່ເຈົ້າມັກ ໝາກມ່ວງອາທູອີທູນີ້ ໝາກມ່ວງອາທູອີທູ. ໂອ້ຍ ໃຫຍ່ແຮງ. ເອີ ໃຫຍ່ແຮງຂະໜາດ ນີ້ ຈະເບິ່ງກົກກັບແຂນຂ້ອຍສ່ຳກັນລະໝູ່ເຈົ້າ. ສ່ຳກັນບໍ່? ສ່ຳກັນແລ້ວນີ້ ໃຫຍ່ແຮງ. ສ່ຳກັນບໍ່ແມ່? ແມ່ ສ່ຳແຂນຂ້ອຍ. ສ່ຳໃຫຍ່ກວ່າຂາລູກຂ້ອຍອີກໝູ່ເຈົ້າ. ນີ້. ສູງ ສູງຂະໜາດ. ແມ່ເອີຍ ໂຕ ສູງໃຫຍ່ເລີຍ ແຂງແຮງເລີຍ. ແມ່ເອີຍ ຂ້ອຍຈະມາຕີມັນບໍ່ໄດ້ນີ້. ນີ້ ໄປລູກໄປ. ບໍ່ແມ່ ມັນຈະມາຕີບໍ່ໄດ້. ໄປຕີມັນອີຫຍັງ? ມັນຊິເປັນບາດຫັ້ນລູກ ບໍ່ຕີບໍ່ເຄາະມັນເດີ. ແມ່ເອີຍ ມັນຈະມາເຮັດ ລະມຸດນີ້ ລະມຸດນີ້ກໍຈະເບິ່ງຍອດແມງໄມ້ເດ້ນີ້ ຈັກແມງໄມ້ຊະນິດໃດນີ້ ກໍແມງໄມ້ເຫັດນີ້ຍອດ. ແມ່ເອີຍ ກົກອີຫຍັງຫັ້ນແມ່? ຕົ້ນລະມຸດນີ້ ຕົ້ນລະມຸດ ຍອດໄໝ້ເບິດນີ້ ກໍຈັກແມງໄມ້ຊະນິດໃດນີ້. ເອີ ນີ້ ແມ່ເອີຍ ຍອດໄໝ້ຍອດແຫ້ງ ຈັກແມງໄມ້ຊະນິດໃດ. ແມ່ເອີຍ ກົກລະມຸດບໍ່ນີ້? ເອີ ລະມຸດ ລະມຸດ. ແມ່ເອີຍ ຢາກກິນເອົາແມ່. ແມ່ເອີຍ ເຮົາຈົ່ງປັ່ນມັນອອກບໍ່ແມ່? ເອີ ໝາກກ້ວຍ ໂອ້ຍ ຂ້ອຍປູກຫຼາຍເດ້ໝາກກ້ວຍໃນສວນຂ້ອຍ 10 ປາຍຄຸ້ມພຸ້ນໃດ໋. ແມ່ເອີຍ ໄປນຳ ຂ້ອຍປູກມີໝາກກ້ວຍ ແມ່ເອີຍ ໄປນຳ ໝາກກ້ວຍງ້າວຫອມຫັ້ນນະ ໝາກງ້າວຫຼາຍ ໄດ້ສອງຄຸ້ມ ຂ້ອຍໄປຂໍນຳນ້າສາວ. ນີ້ ຄຸ້ມໜຶ່ງ ແມ່ເອີຍ ຄຸ້ມທີສອງ ແມ່ເອີຍ ເອີ ໝາກຟາງລູກ ໝາກຟາງ ມີສອງຕົ້ນ ຕົ້ນໝາກຟາງ. ຈະເບິ່ງຫຍ້າ ໂອ້ຍ ຂ້ອຍກໍບໍ່ມີເວລາ. ຕົ້ນໝາກຂຽບລູກ ຢ່າໄປເຮັດ. ນີ້ຄືຈັ່ງຊີ້ນີ້ ຄັນຂ້ອຍມີເວລາ ຂ້ອຍໄດ້ເສຍຫຍ້າແລ້ວ ຂ້ອຍຈະເສຍແບບນີ້ແຫຼະ ເສຍອອກໝົດ ແບບວ່າບໍ່ໃຫ້ມັນຂຶ້ນ ບໍ່ໃຫ້ມັນຂຶ້ນໄປເທິງກົກໄມ້ຂ້ອຍ ຂ້ອຍເຮັດແນວນີ້ເດ້. ແຕ່ຂ້ອຍບໍ່ມີເວລາ ຂ້ອຍບໍ່ມີເວລາ ຂ້ອຍເຮັດໄດ້ບາງຄຸ້ມບາງກົກຊື່ໆ. ນີ້ກໍຕົ້ນໝາກມີ້ທະວາຍເດ້ນີ້ ໝາກມີ້ທະວາຍວ່າຊັ້ນນາ ໝາກດົກໝາກດີ ເປັນໝາກຕະຫຼອດປີວ່າຊັ້ນ. ຂ້ອຍກໍມີສອງຕົ້ນໝາກມີ້ທະວາຍ ຂ້ອຍກໍຕັດເດ້ນີ້ ໝູ່ເຈົ້າເອີຍ. ຂ້ອຍຢາກໃຫ້ແບບວ່າແຕ່ກີ້ເພິ່ນເປັນແຕ່ເວວ ແຕ່ກີ້ເພິ່ນເປັນງ່າດຽວ ຂຶ້ນແຕ່ເວວຂຶ້ນໄປເລີຍ. ຂ້ອຍກໍເລີຍໜີບຕົວນີ້ ໜີບຕົວນີ້ ພໍດີເພິ່ນກໍອອກມາທາງຂ້າງບາດນີ້ ນີ້ເຫັນບໍ່ໝູ່ເຈົ້າ ເພິ່ນກໍອອກມາຈັ່ງຊີ້ກໍໄດ້ ຂ້ອຍກໍໄດ້ຫຼາຍງ່າ. ຄັນຂ້ອຍບໍ່ໜີບຕົວນີ້ ເພິ່ນບໍ່ແຕກງ່າໃຫ້ຂ້ອຍເດ້. ໃຫຍ່ເລີຍເດ້ນີ້ ຈັກໜ້ອຍກໍຖ້ວມຫົວຂ້ອຍແລ້ວນີ້. ອີແມ່ເອີຍ ໃບມັນ ແຕ່ກີ້ນ້ອຍໆ ນ້ອຍແຮງນະ ເຮົານ້ອຍແຮງ ຄວາມຂີ້ຫຼ້າຍ ຄືຊິບໍ່ຢືນ ກົກໝາກມີ້ລູກ ກົກໝາກມີ້. ແມ່ເອີຍ ຂ້ອຍເຫັນກົກໝາກມີ້ອີກອັນໜຶ່ງ. ຫັ້ນເດ້ແມ່ ແມ່ນໆ ແມ່ນ ຄືຊິບໍ່ຢືນ ສຸດທ້າຍ ໂອ້ຍ ງາມ. ເອີ ຄືຊິງາມຢູ່ແມ່ ຄືຊິງາມຢູ່ແມ່ ຄືຊິງາມ. ຕົ້ນໝາກເມົາ ອັນນັ້ນຫາ ຕົ້ນໝາກເມົາໝູ່ເຈົ້າ. ໃຊ່ແມ່ ນີ້ໝາກເມົາພັນພູພານ ຫັ້ນ. ມີຕົ້ນດຽວແຫຼະ ຂ້ອຍວ່າຊິເອົາມາອີກຕົ້ນໜຶ່ງມາປູກ. ໂອ້ຍ ນ້ຳຂ້ອຍເຕັມໜອງແລ້ວໝູ່ເຈົ້າເອີຍ. ນ້ຳເຕັມໜອງ. ຜັກສີໄຄຂ້ອຍ ປູກຊື່ໆ ບໍ່ມີແນວກິນດອກ ປູກຊື່ໆ ຜັກສີໄຄຂ້ອຍ. ຕົ້ນໝາກຂຽບຂ້ອຍມາປູກຕາມຫຼັງ ອັນນີ້ຕົ້ນໝາກຂຽບ. ແມ່ເອີຍ ໄປນຳມຶງ. ເມື່ອກໍຢ່າຟ້າວຕິລູກ ແມ່ກໍຍ່າງເບິ່ງກົກໄມ້ກົກຕອກກ່ອນຕິ. ແມ່ເອີຍ ກົກຫຍັງນີ້? ຫຍ້າ ນີ້ຕົ້ນໝາກຂຽບຂ້ອຍສາມຕົ້ນ ຂ້ອຍປູກສັບວາງຊື່ໆ ອັນນີ້ ເພາະວ່າຫຍັງ ກົກໝາກຂຽບມັນເປັນໝາກໄມ້ ບໍ່ໄດ້ອາຍຸຍືນຍາວພໍປານໃດ. ນີ້ຕົ້ນເອບິວຂ້ອຍ ຕົ້ນນີ້ໄຄແນ່ ຕົ້ນເອບິວເດ້ນີ້. ແມ່ເອີຍ ຕົ້ນອີຫຍັງ? ຕົ້ນເອບິວ. ຕົ້ນເອບິວ. ຕົ້ນເອບິວເດ້ນີ້. ເອບິວ ກິນໄດ້ໃດ໋ນີ້ ຕົ້ນເອບິວນີ້. ຝົນກໍມາເດ້ ປອກແປກ ປອກແປກຢູ່ລູກ. ເຂົ້າຮົ່ມແມ່ ເຂົ້າຖຽງໄວ້ລູກ ໄວ້ຈັກໜ້ອຍແມ່ໄປຮົ່ມ. ນີ້ຕົ້ນໝາກຂຽບ ຂ້ອຍປູກສັບວາງກົກໄມ້ຂ້ອຍປະມານສາມຕົ້ນ ນີ້ ນີ້ຕົ້ນທີສາມ. ມັນອາຍຸບໍ່ຍືນດອກ ຂ້ອຍກໍປູກສັບວາງແລ້ວມັນກໍກົກບໍ່ໃຫຍ່ ປູກສັບວາງ ບັດຕົ້ນໄມ້ເຮົາໃຫຍ່ແລ້ວ ເຮົາກໍຕັດມັນຖິ້ມ ບັດເຮົາໄດ້ກິນແລ້ວຫັ້ນນະ ເຮົາກໍຕັດຖິ້ມ. ຄືຕົ້ນຈັ່ງຊີ້ນີ້ມັນເປັນຕົ້ນໄມ້ໃຫຍ່ ຕົ້ນໄມ້ແບບວ່າເຮົາປະໄວ້ເລີຍແລ້ວນະ ຖາວອນເລີຍ. ແມ່ເອີຍ ເບິ່ງ ໝາກມ່ວງໂລນີ້ ໝາກມ່ວງໂລຂຽວໃຫຍ່ ພັນຂຽວໃຫຍ່ ບໍ່ແມ່ນພັນໝາກມົນ ບໍ່ແມ່ນພັນໝາກແອັບເປິ້ນເດີ. ມັນບໍ່ຝົນຕົກໃສ່ຂ້ອຍ. ອັນນີ້ຈະເບິ່ງຈັກໜ້ອຍຈັກໃຫຍ່ສ່ຳໃດພຸ້ນ ລູກຂ້ອຍປີນກໍຍັງໄດ້ເລີຍ ລູກຂ້ອຍປີນກໍຍັງໄດ້ເລີຍ. ກົກໝາກມ່ວງຂ້ອຍໃຫຍ່ແລ້ວໝູ່ເຈົ້າ. ເອີ ຄັນວ່າບໍ່ໃຫຍ່ ຄັນຂ້ອຍມີເວລາຂ້ອຍມາເຮັດຈັ່ງຊີ້ລະໝູ່ເຈົ້າ ຂ້ອຍເສຍຫຍ້າອ້ອມ ແມ່ເອີຍ ເບິ່ງ ເສຍຫຍ້າອ້ອມ ຂ້ອຍກໍພວນດິນ ນີ້ ໄປອອກລູກ ຂ້ອຍກໍພວນດິນນີ້ ຂ້ອຍ ແມ່ກໍບັກຂຽບ. ຂ້ອຍເຮັດແນວນີ້ນະ ຄັນຂ້ອຍມີເວລານີ້. ແມ່ໂອ້ຍ ກໍບັກມີຄືກັນບໍ່? ແມ່ນໆ ເອີ ຂ້ອຍມີເວລາ ຂ້ອຍຈະເສຍຫຍ້າແບບນີ້ນະ. ອີແມ່ໂອ້ຍ ກໍບັກມີ ມັນຈະກຸ້ມເຫິງແດ່. ແມ່ໂອ້ຍ ກໍບັກມີບໍ່? ມັນທ້າວຂຶ້ນບໍ່ທັນ. ແມ່ ກໍບັກມີບໍ່? ແມ່ນໆ. ອີແມ່ເອີຍ ຂ້ອຍຢາກກິນຫຼາຍແມ່. ກິນຈັ່ງໃດເດ້ ກົກໄມ້ຍັງເປັນເບ້ຍຢູ່. ແມ່ເອີຍ ຍາມໃດມັນຊິໃຫຍ່. ຂ້ອຍເສຍຫຍ້ານີ້ ຂ້ອຍເສຍແນວນີ້ແຫຼະ ຂ້ອຍບໍ່ມີເວລາໝູ່ເຈົ້າ. ຈັກເຮັດຂອງຂາຍແດ່ ກໍເລີຍບໍ່ມີເວລາມາເສຍຫຍ້າ. ຂ້ອຍເສຍກໍເສຍໄດ້ບາງຕົ້ນວ່າຊັ້ນຊະ. ງາມຢູ່ໃດນີ້. ເອີ ບໍ່ໄດ້ເສຍທຸກຕົ້ນ. ເອີ ບໍ່ໄດ້ເສຍທຸກຕົ້ນ. ນີ້ ຕົ້ນມະຂາມງາມກວ່າ. ຕົ້ນມະຂາມນີ້ຂ້ອຍກໍເສຍແບບນີ້ແຫຼະທຸກຕົ້ນ. ຄັນວ່າຂ້ອຍມີເວລາ ຂ້ອຍຢາກເຮັດແບບນີ້ໝົດທຸກຕົ້ນ. ຊິຫາໄມ້ມາສຽບ ແລ້ວກໍຊິມັດໃຫ້ມັນມາທາງນີ້ຈັກໜ່ອຍ. ມັນຢາກອຽງໄປຂ້າງນັ້ນ. ໄປລູກ ເຂົ້າຮົ່ມນີ້ ຝົນມາແລ້ວ. ໄປ ເຂົ້າໄປໃນກ້ອງຖຽງ. ແມ່ເອີຍ ເຂົ້າໄປໃນກ້ອງ ໃຫ້ຝົນມັນເຊົາ ເຮົາຈຶ່ງເມືອລູກ. ແມ່ເອີຍ ຢາກກິນ. ເອົາເມືອກໍໃຫ້ຝົນມັນອັນນັ້ນກ່ອນຕິ. ແມຄຄາເດເມຍມີປູກສາມຕົ້ນ ຕາຍສອງ ຍັງຕົ້ນດຽວຂໍລໍນີ້ ຈັກຊິໄດ້ໜໍ່ໄດ້ແນວຈະບໍ່. ໝາກກ້ວຍຂ້ອຍຫຼາຍຕົ້ນໄດ໋ໝູ່ເຈົ້າ. ອັນນີ້ຂ້ອຍປູກແບບວ່າເປັນແຖວໄປເລີຍນີ້. ນີ້ ໝາກກ້ວຍໂຕນີ້ເປັນໝາກກ້ວຍນ້ຳວ້າ ກ້ວຍນ້ຳ. ເອີ ກ້ວຍນ້ຳວ້າ ກ້ວຍນ້ຳ. ໝາກມ່ວງຂຽວໂລຄືກັນ. ຕົ້ນລຳດວນຂ້ອຍໂຕນີ້. ນີ້ຕົ້ນລຳດວນກໍງາມເລີຍ. ຂ້ອຍມາທ່ຽວໜ້າຂ້ອຍຊິ ໝາກຖົ່ວຂ້ອຍປູກນີ້ ໝູ່ເຈົ້າເອີຍ ຂ້ອຍບໍ່ໄດ້ເຮັດຄ້າງເຮັດເຄືອ ຈັກຊິໄດ້ກິນໝາກຈັກບໍ່ນີ້. ໝາກຖົ່ວດາບຖົ່ວພ້ານີ້ ນີ້ ນີ້ ຫ້າຫົກຂຸມຂ້ອຍປູກ. ນີ້ຝົນມາແລ້ວ ໝູ່ເຈົ້າເຫັນບໍ່ ຝົນຂາວຈູດພູນນີ້ແມ່ນຝົນ. ອັນນີ້ໝາກສີດາກໍມີຕົ້ນໜຶ່ງນີ້ ສີດາຫົງເປົ່າຊື່ນີ້. ຂ້ອຍປູກ ໂອ້ຍ ຫຼາຍຢ່າງນະໝູ່ເຈົ້າ ແຕ່ຂ້ອຍບໍ່ມີເວລາມາຈອບມາດູແລ ຂ້ອຍປູກປະຊື່ໆ ບໍ່ມີເວລາມາຈອບມາດູແລ. ມັນກໍເລີຍ ເຫັນບໍ່ ຕົ້ນໃດທີ່ຂ້ອຍທັນໄດ້ເອົາໃຈໃສ່ໄດ້ອັນນັ້ນ ຂ້ອຍກໍເສຍຫຍ້າອ້ອມໆໆ ຂ້ອຍກໍໃສ່ຝຸ່ນພວນດິນ. ຕົ້ນໃດທີ່ຂ້ອຍທັນ ເພາະວ່າຢູ່ສວນຂ້ອຍນີ້ຫຍ້າມັນຫຼາຍແຮງ ກໍບໍ່ເຂົ້າໃຈຫຍ້າຊະມາຫຼາຍແທ້ໆ. ນີ້ຄືເຫັນນີ້ແຫຼະ ຫຍ້າຈັ່ງຊີ້ ເອົາບໍ່ໄດ້ທັນ. ເຮົາແບບວ່າປູກທຳມະຊາດນະ ປູກປ່າຊື່ໆ ເຂົາບໍ່ໄດ້ຫຼິ້ນຍຸກຫຼິ້ນຢາຫຍັງ ມີແຕ່ປູກປ່າຊື່ໆ. ເຫັນບໍ່ ຄືຂ້ອຍ ບ່ອນໃດຂ້ອຍທັນ ຂ້ອຍມີເວລາ ຂ້ອຍໄດ້ເສຍຫຍ້າ ຂ້ອຍກໍເຮັດແນວນັ້ນແຫຼະ. ແຖວນອກນີ້ ຂ້ອຍກໍເຮັດຫຍັງບໍ່ໄດ້ ບໍ່ໄດ້ເຮັດຫຍັງແຫຼະ ປະມັນ ມັນຊິເປັນແນວໃດກໍເປັນ. ຄະແນນແບບວ່າບໍລິເວນຕົ້ນໄມ້ເຮົາ ບໍ່ໃຫ້ມັນກ່ຽວ. ແຖວນັ້ນກໍຫັ້ນ ຂຽວໆຫັ້ນ ໝາກຖົ່ວໄດ໋ຫັ້ນ ໝາກຖົ່ວປີໄດ໋ຫັ້ນ. ຫັ້ນ ຈະເບິ່ງຝົນນະຫັ້ນ ເຫັນບໍ່ ຝົນມາ. ເອີ ຈັກໜ່ອຍກໍອອກເມືອລະ ໃຫ້ຝົນຫ້ວຍ ແລ້ວກໍຊິພາກັນອອກເມືອ ສອງແມ່ລູກມາຈອບສວນ. ເອີ ມາຈອບສວນຖືໆ ເນາະແມ່. ສອງແມ່ລູກມາຈອບສວນ ມາຈອບສວນຄາວດຽວ. ມາຈອບສວນຄາວດຽວ. ຜັກສວນຄົວຂ້ອຍກໍມີຄົບເບິດເດ້ ຂ້ອຍປູກຢູ່ຫັ້ນເດ້ ຫັ້ນ. ນັ້ນລະແມ່ນຕົ້ນ ຫັ້ນລະແມ່ນຕົ້ນອັນນັ້ນ ຕົ້ນດອກແຄນະຫັ້ນ. ຫຼາຍຕົ້ນໄດ໋ ຕົ້ນດອກແຄສີ່ຫ້າຕົ້ນພຸ້ນໃດ໋. ໝາກຖົ່ວປີອັນນີ້ຫະ ອັນນີ້ແມ່ນລະ ແມ່ນໝາກຖົ່ວປີເດ້. ຕົ້ນໝາກຫຸ່ງ ໃຊ່ແຫຼະ ນີ້ໝາກຫຸ່ງນີ້ ໝາກຫຸ່ງນີ້ ຂ້ອຍໃສ່ສອງຕົ້ນເດີ ຢູ່ໃນຂຸມໂຕນີ້. ນີ້ແມ່ເອີຍ ບັກສີດາບໍ່ຫະ? ເອີ ບັກສີດາ ຫັ້ນນະ. ແມ່ນ ຫັ້ນນະ. ສີດາ. ໝາກຂີ້ຫູດຂ້ອຍກໍສອງຕົ້ນ ໝາກຂີ້ຫູດນີ້ກໍຕົ້ນໜຶ່ງ ຫັ້ນກໍຕົ້ນໜຶ່ງນີ້ ນີ້ ນີ້ຕົ້ນໜຶ່ງ ນີ້ກໍຕົ້ນໜຶ່ງ ມີສອງຕົ້ນນີ້ແຫຼະ. ອາຍຸ 3 ປີແລ້ວ ບໍ່ໄປບໍ່ມາ ຢູ່ຂອງໝອງຢູ່ນີ້ ເພິ່ນບໍ່ງາມເດ້. ຜັກຕິວນີ້ງາມແຮງນີ້ ຜັກຕິວນີ້. ປາດໂທ້ ໂອ້ຍ ເດັດຍອດແກງໃສ່ເຫັດລະໂງກເດ້ເນາະໝູ່ເຈົ້າ. ເຫັດລະໂງກກໍຍັງແພງຢູ່ ກິນລະສອງເທື່ອ ເຫັດລະໂງກຢູ່ຕະຫຼາດ ກິນລະສອງເທື່ອ ກໍຍັງບໍ່ທັນລົງລາຄາ. ຜັກຕິວແກງໃສ່ເຫັດລະໂງກ. ຜັກສວນຄົວເຮົາກໍມີຫຼາຍຢ່າງນີ້ ໝາກຫຸ່ງຂ້ອຍກົກນີ້ ໝາກຫຸ່ງຂ້ອຍກົກນີ້ເປັນໝາກຫຸ່ງແມ່ຈົບເຈືອໄດ໋ໝູ່ເຈົ້າ. ນີ້ຊິໄດ້ກິນໝາກໂຕນີ້ນີ້ ນີ້ ໝາກຫຸ່ງຂ້ອຍກໍປູກ ຜັກກະຖິນຂ້ອຍກໍປູກ ໝູ່ເຈົ້າເອີຍ. ຍາມມາ ຜັກບົ້ງແດງ ຍອດຜັກບົ້ງແດງລົງໄປລຸ່ມພຸ້ນ ຢູ່ລຸ່ມພຸ້ນ ຢູ່ໃນດິນຂ້ອຍເອງຄືກັນ ຍອດຜັກບົ້ງແດງ ກິນກັບຕຳໝາກຫຸ່ງແຊບໆ. ເວລາມາຮົ້ວມາສວນພໍໄດ້ຕຳໝາກຫຸ່ງ ແຕ່ວ່າໝູ່ເຈົ້າຂ້ອຍກໍປູກໝາກຫຸ່ງປະໄວ້ ຍັງອັນນັ້ນ ຍັງກົກໝາກນາວ ຂ້ອຍບໍ່ທັນໄດ້ປູກ ໝາກນາວກໍຕ້ອງມີ ຕຳສົ້ມຕຳແຈ່ວພໍໄດ້ມີໝາກນາວ. ເບ້ຍຂ້ອຍມີແລ້ວ ແຕ່ຂ້ອຍຍັງບໍ່ທັນໄດ້ເອົາລົງປູກ ໝູ່ເຈົ້າ. ມີຫຼາຍສິ່ງຫຼາຍຢ່າງຢູ່ ຂ້ອຍປູກ ປະເພດຜັກຂ້ອຍກໍປູກ ແຕ່ວ່າບໍ່ທັນໄດ້ງາມຫັ້ນ ຢູ່ໂພນໂຕນະ ເຫັນບໍ່ ໂພນຂາວໆຫັ້ນ. ຂ້ອຍກໍປູກມັນຕົ້ນ ມັນຕົ້ນນີ້ບໍ່ແມ່ນມັນຕົ້ນຫວຽດເດ້ ມັນຕົ້ນພື້ນເມືອງເຮົາຫັ້ນນະ ມັນຕົ້ນຫົວແດງຫັ້ນນະ ມັນຕົ້ນແນວເຮົາກິນຫົວ ກິນມັນມາຫັ້ນນະ. ຍອດມັນເຮົາກໍເກັບລວກເປັນຜັກ ກິນກັບປົ່ນກັບແຈ່ວ ໝູ່ເຈົ້າ. ຂ້ອຍກໍປູກປະມານຫ້າຂຸມເດ້. ອັນນີ້ເຫັນບໍ່ຫັ້ນ ໃບມັນຕົ້ນນະ ໝູ່ເຈົ້າເຫັນບໍ່ຫັ້ນ ປະມານຫ້າຂຸມ ຂ້ອຍປູກຢູ່ເທິງໂພນຫັ້ນ ຜັກມັນຕົ້ນ. ອ້າວ ສ່ຳນີ້ແຫຼະ ໝູ່ເຈົ້າເອີຍ ຝົນຕົກ ຖ້າຝົນ ແມ່ ຮະ ອີ່ຫຍັງຫະ? ຕົ້ນອົບເຊີຍລູກ. ແມ່ ຝົນ ໂອ້ຍ ມາ ຖ້າຝົນເອື້ອນແລ້ວຂ້ອຍກໍຊິອອກເມືອ ໝູ່ເຈົ້າ. ອ້າວ ຝາກຄລິບນີ້ໄວ້ສ່ຳນີ້ລະ ໝູ່ເຈົ້າເອີຍ. ພຸ້ນ ສາລີຂ້ອຍກໍປູກແບບຂີ້ຄ້ານ ປູກສາມສີ່ຫ້າຂຸມຢູ່ໃນຂ້າງ ຖຽງ. ມານະ ກູຖ່າຍໃຫ້ແມ່ນີ້. ຝາກຄລິບນີ້ໄວ້ສ່ຳນີ້ລະ ແມ່ ໝູ່ເຈົ້າ. ພົບກັນໃໝ່ ພົບກັນໃໝ່ຄລິບໜ້າເດີ. ເອົາ ໄປກ່ອນຈ້າ.